ສະບາຍດີອາຈານ, ນ້ອງມີຊື່ວ່າ ທ້າວອຳນາດ ວົງສະຫວັນ ຈະມາສາທິດກ່ຽວກັບການດູດຂີ້ສະເດີດໃຫ້ຄົນເຈັບ. ຈຸດປະສົງຫຼັກໆຂອງການດູດຂີ້ສະເດີດແມ່ນເພື່ອດູດສິ່ງຂັດຂວາງອອກຈາກປອດ ຫຼືວ່າສິ່ງທີ່ກີດຂວາງໃນການຫາຍໃຈຂອງຄົນເຈັບ. ສະບາຍດີພໍ່, ລູກມີຊື່ວ່າ ທ້າວອຳນາດເດີ ເປັນນັກສຶກສາພະຍາບານ. ມື້ນີ້ລູກຈະມາດູດຂີ້ສະເດີດໃຫ້ພໍ່ເດີ ເພື່ອເອົາສິ່ງຂັດຂວາງອອກ ຫຼືວ່າຊ່ວຍເປີດທາງ ຊ່ອງທາງໃນການຫາຍໃຈຂອງພໍ່. ຂໍອະນຸຍາດກຽມອຸປະກອນເດີ. ຊິມາດູດຂີ້ສະເລໃຫ້. ຂໍອະນຸຍາດເດີພໍ່ ຫາຍໃຈເຂົ້າເລິກໆເດີ ບໍ່ເຈັບເດີ. ໃສ່ໜຽວໄດ້ບາງ. ອ້າປາກເດີພໍ່. ໄດ້ທຳການລ້າງ. ແລ້ວເດີພໍ່ ເປັນຈັ່ງໃດ ຫາຍໃຈສະດວກບໍ່? ຕຽງສ່ຳນີ້ພໍດີບໍ່ນໍ ຫຼືວ່າຢາກນອນຕ່ຳກວ່ານີ້? ສຳລັບການດູດຂີ້ສະເລດເນາະ ຈຸດປະສົງກໍແມ່ນເພື່ອດູດສິ່ງຂັບຫຼັງ ຫຼືວ່າຂອງສິ່ງທີ່ກີດຂວາງໃນທາງເດີນການຫາຍໃຈເນາະ ເຮັດໃຫ້ຄົນເຈັບຫາຍໃຈບໍ່ສະດວກ. ດັ່ງນັ້ນ ເຮົາຈະໄດ້ທຳການດູດຂີ້ສະເລດ. ຫຼັງຈາກດູດຂີ້ສະເລດແລ້ວ ຄົນເຈັບໄດ້ມີການຫາຍໃຈສະດວກຂຶ້ນກວ່າເກົ່າ ຫຼືວ່າຫາຍໃຈໄດ້ດີຂຶ້ນກວ່າເກົ່າ. ສຳລັບການດູດຂີ້ສະເລດເນາະ ຄັນເຮົາໄດ້ປະເມີນເບິ່ງວ່າຄົນເຈັບ ຖ້າວ່າຄົນເຈັບບໍ່ໄດ້ມີການຂາດອົກຊີ ຫຼືວ່າແນວໃດເນາະ. ຫຼັງຈາກນັ້ນ ຫຼັງຈາກດູດຂີ້ສະເຫຼດແລ້ວ ເຮົາກໍຈະໄດ້ທຳການຈົດບັນທຶກ ຫຼືວ່າລາຍງານຕໍ່ທ່ານໝໍ ຫຼືວ່າແພດທີ່ຈະມາຮັບຊ່ວງຕໍ່ເນາະ. ສຳລັບການດູດຂີ້ສະເຫຼດກໍໄດ້ຈົບລົງພຽງເທົ່ານີ້.